ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອອີກຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ມາພົບມາພໍ້ກັນຢູ່ໃນໄຮ່ໃນສວນ ກະຊິພາພີ່ນ້ອງ FC ເຮົາໄປເບິ່ງເຂົ້າໄຮ່ເນາະພີ່ນ້ອງ, ເພາະວ່າເຮົາສັກເຂົ້າໄຮ່ໄວ້ປະມານໄດ້ 10 ປາຍມື້ແລ້ວເນາະ, ແຕ່ເຮົາກະບໍ່ໄດ້ໄປເບິ່ງຈັກເທື່ອ. ມື້ນີ້ຊິພາພີ່ນ້ອງເຮົາໄປເບິ່ງວ່າມັນຊິງາມບໍ່ ຫຼືວ່າມັນຊິອອກແລ້ວຫຼືບໍ່ເນາະ. ເອົາເປັນວ່າເສັ້ນທາງຂອງເຮົາຊິເປັນຈັ່ງໃດນັ້ນ ເຮົາໄປເບິ່ງນຳກັນເລີຍພີ່ນ້ອງ. ໄປ. ຕອນນີ້ເນາະພີ່ນ້ອງ ເຮົາກໍກຳລັງຍ່າງເດີນທາງໄປ ດ້ວຍໄລຍະທາງທີ່ວ່າໄກສົມຄວນເນາະພີ່ນ້ອງ, ປະມານ 7-8 ກິໂລແຫຼະ ເຮົາກະຊິໄດ້ຍ່າງໄປ. ທີ່ຈິງມັນເປັນທາງລົດເນາະພີ່ນ້ອງ, ແຕ່ວ່າເນື່ອງຈາກມີຝົນຕົກ ລົດບໍ່ສາມາດໄປໄດ້ ມີຂີ້ຕົມຫຼາຍໂພດເນາະ, ເຮົາກະເລີຍເອົາລົດໄວ້ເຄິ່ງກາງທາງເນາະ ແລ້ວກໍຊິຍ່າງໄປ. ຕອນນີ້ເນາະ ເຮົາກໍກຳລັງຍ່າງໄປຮອດເຄິ່ງທາງແລ້ວເນາະພີ່ນ້ອງ, ກະເມື່ອຍພໍສົມຄວນ ເພາະວ່າຂຶ້ນທາງບັກຊັນໆ ປ້າມສູງພີ່ນ້ອງ, ກະເມື່ອຍເຕີບ. ອັນນີ້ກໍເປັນເສັ້ນທາງຂອງເຮົາເນາະພີ່ນ້ອງ, ຄວາມລຳບາກ ເບິ່ງສະພາບຮອຍຕີນລົດຂອງເຂົາເຈົ້າອອກໄປໃນມື້ເຊົ້າ, ຈັກແມ່ນລົດລົ້ມ ຈັກແມ່ນຫຍັງ ຂີ້ຝຸ່ນເຕັມເລີຍພີ່ນ້ອງ. ຕອນນີ້ເນາະ ເຮົາກໍໄດ້ມາຮອດຈຸດທີ່ວ່າສູງທີ່ສຸດເນາະ, ເປັນຕາມເສັ້ນທາງທີ່ເຮົາໄປ. ສ່ວນທາງນີ້ກໍເປັນທາງທີ່ເຮົາຍ່າງມາເນາະ, ເບິ່ງຄົນຍ່າງມາຕາມຫຼັງ ເພິ່ນຄຽດ ເພາະວ່າເພິ່ນບໍ່ໄດ້ຍ່າງດົນເດີ. ປົກກະຕິຂີ່ແຕ່ລົດໄປ, ມື້ນີ້ພາເພິ່ນຍ່າງ ເບິ່ງເພິ່ນຄຽດ. ເບິ່ງສະພາບພີ່ນ້ອງ ປ້າ ຄວາມຂີ້ຕົມບັກຫຼາຍໆນະພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເຮົາກໍໄດ້ຍ່າງມາຮອດ ໃກ້ໆຊິຮອດໄຮ່ຂອງເຮົາເນາະພີ່ນ້ອງ, ປະມານອີກ 1 ກິໂລແມັດປະມານນັ້ນກໍຊິຮອດແລ້ວເນາະພີ່ນ້ອງ. ຕອນນີ້ໃນຂະນະທີ່ວ່າເຮົາກຳລັງໄປຕາມທາງ ບັງເອີນໄປພໍ້ໝາກໄມ້ປ່າເນາະພີ່ນ້ອງ, ໝາກຊະນິດນີ້ແຫຼະພີ່ນ້ອງ, ມັນຄ້າຍໆຄືກັບສະຕໍເບີຣີເນາະ, ແຕ່ເປັນ ກະບໍ່ຮູ້ວ່າພາສາໄທວ່າຈັ່ງໃດເນາະ, ແຕ່ວ່າພາສາລາວເຮົາເອີ້ນວ່າໝາກທູມເນາະພີ່ນ້ອງ. ກຳລັງສຸກແຊບໆແດງໆ, ລັກສະນະກະຊິປະມານນີ້ແຫຼະພີ່ນ້ອງ, ຄ້າຍຄືກັບໝາກອັນສະຕໍເບີຣີເນາະ, ແຕ່ວ່າມັນບໍ່ແມ່ນເນາະ. ເອົາ ພີ່ນ້ອງ ເຮົາເດີນທາງມາຮອດນີ້ກະຖືວ່າເມື່ອຍສົມຄວນເນາະພີ່ນ້ອງ, ເພາະວ່າໄລຍະທາງຂອງເຮົາກະຍ່າງມາປະມານໝ່ອງ 6-7 ກິໂລປະມານນັ້ນແຫຼະພີ່ນ້ອງ, ກະເມື່ອຍສົມຄວນ. ພໍດີມາຮອດນີ້ເຮົາກະຢືນພັກເຊົາເອົາແຮງຈັກໜ່ອຍກ່ອນເນາະ, ແລ້ວກໍຊິໄດ້ເດີນທາງຕໍ່ໃຫ້ຮອດຈຸດໝາຍປາຍທາງຂອງເຮົາເນາະພີ່ນ້ອງ. ຕອນນີ້ກໍຢູ່ໃນສວນເຂົ້າໂພດຂອງພີ່ນ້ອງຊາວບ້ານເຮົາທີ່ວ່າຢູ່ຕິດກັບເສັ້ນທາງທີ່ເຮົາໄປເນາະ. ລັກສະນະກໍຊິປະມານນີ້ແຫຼະ ຢູ່ໄຮ່ຢູ່ສວນຂອງເຮົານະ. ດຽວນີ້ເຮົາກໍຊິໄດ້ເດີນທາງຕໍ່ເນາະພີ່ນ້ອງ. ເສັ້ນທາງກໍ ປ້າ ບັກຂີ້ຫຼາຍສຸດເນາະພີ່ນ້ອງ. ເປັນເສັ້ນທາງດິນແດງເນາະ, ບໍ່ໄດ້ປູຫີນ ບໍ່ໄດ້ປູຢາງ. ເປັນທາງທຳມະຊາດທີ່ພີ່ນ້ອງເຮົາໃຊ້ໃນການທຳມາຫາກິນ, ໃຊ້ໃນການທຳການຜະລິດນະ. ແຕ່ວ່າເສັ້ນທາງນີ້ກໍຍັງເປັນເສັ້ນທາງເຊື່ອມຕໍ່ລະຫວ່າງບ້ານຕໍ່ບ້ານເນາະພີ່ນ້ອງ. ຈາກນີ້ໄປອີກປະມານ 2-3 ກິໂລ ກໍໜ້າຈະແມ່ນໝູ່ບ້ານອີກໝູ່ບ້ານໜຶ່ງເນາະ ທີ່ວ່າຢູ່ໃກ້ກັບບ້ານຂອງເຮົາ. ປ້າ ພີ່ນ້ອງ ໃນຂະນະທີ່ວ່າເຮົາກຳລັງຍ່າງເຂົ້າໄປຕາມທາງເນາະ ບັງເອີນໄປພໍ້ແມງກວງບໍເນາະ ໜ້າຈະແມ່ນແມງກວງ ຢູ່ເທິງຍອດໜໍ່ໄມ້ເນາະ ມັນກຳລັງກິນ ມີສອງໂຕເນາະ. ດຽວເຮົາຊິຈັບໃຫ້ພີ່ນ້ອງ FC ເຮົາເບິ່ງເນາະ. ດຽວນີ້ເຮົາກໍໄດ້ຈັບແມງກວງເນາະພີ່ນ້ອງ ໄດ້ລຽບຮ້ອຍແລ້ວນີ້ ໄດ້ຢູ່ໃນສອງໂຕເນາະ. ລັກສະນະກໍປະມານນີ້ແຫຼະ ເຮົາສາມາດຈີ່ກິນໄດ້ເນາະພີ່ນ້ອງ. ລັກສະນະມັນໆ ແຊບໆ. ເອົາເນາະພີ່ນ້ອງ ດຽວນີ້ເຮົາກໍໄດ້ມາຮອດແລ້ວເນາະ ມາຮອດຢູ່ແຄມໄຮ່ຂອງເຮົາເນາະພີ່ນ້ອງ ຢູ່ແຄມທາງເນາະ. ດຽວນີ້ເຮົາກໍຊິໄດ້ຍ່າງເຂົ້າໄປຢູ່ໃນໄຮ່ເນາະ. ອັນນີ້ກໍເປັນຮົ້ວເນາະພີ່ນ້ອງ ຮົ້ວທີ່ເຮົາເຮັດໄວ້ປ້ອງກັນບໍ່ໃຫ້ງົວບໍ່ໃຫ້ຄວາຍເນາະ ເຂົ້າໄປໃນສວນຂອງເຮົາ ບໍ່ໃຫ້ມັນເຂົ້າໄປກິນໄປທຳລາຍຜົນລະປູກຂອງເຮົາເນາະພີ່ນ້ອງ. ດຽວເຮົາຊິໄປທາງໃນເລີຍເນາະພີ່ນ້ອງ. ເອົາເນາະ ເມື່ອວ່າເຮົາເຂົ້າຢູ່ໃນສວນແລ້ວເນາະ ເຮົາກໍກຳລັງຍ່າງໄປໃກ້ໆຊິຮອດຢູ່ໃນຖຽງໄຮ່ຂອງເຮົາແລ້ວພີ່ນ້ອງ. ຕາມສະພາບເສັ້ນທາງຂອງເຮົາກະຊິປະມານນີ້ແລ້ວພີ່ນ້ອງ ເພາະວ່າເຮົາກະເປັນຄົນຢູ່ເຂດນອກເຂດນາເນາະ ບໍ່ໄດ້ຢູ່ໃນເມືອງ. ຊີວິດການເປັນຢູ່ກະຢູ່ແຕ່ໄຮ່ຢູ່ແຕ່ສວນເນາະ ບໍ່ໄດ້ສະດວກສະບາຍຄືທີ່ຄົນອື່ນເຂົາເຄີຍໃຊ້ເນາະ ຢູ່ໄຮ່ຢູ່ສວນຄືເກົ່າ. ມາຮອດແລ້ວພີ່ນ້ອງ ໄຮ່ຂອງເຮົາກະມາຮອດຢູ່ຈຸດນີ້ກະຖືວ່າເປັນໄຮ່ຂອງເຮົາແລ້ວເນາະ. ທາງນັ້ນກະເປັນຖຽງໄຮ່ເນາະ ເຮົາຕັ້ງເປັນຕູບນ້ອຍໆ ເພື່ອຫຼົບຝົນຊົນແດດເນາະ ເວລາຍາມສຸກເສີນ. ຕອນນີ້ເຂົ້າຂອງເຮົາກໍກຳລັງຂຶ້ນນ້ອຍໆເນາະພີ່ນ້ອງ ຍັງບໍ່ທັນໃຫຍ່ ບໍ່ທັນສູງເທື່ອ ເພາະວ່າເຮົາສັກເຂົ້າໄຮ່ກະໄດ້ປະມານ 10 ວັນກັບມື້ນີ້ເນາະພີ່ນ້ອງ. ເຂົ້າກໍກຳລັງຍັງນ້ອຍເນາະ ຍັງບໍ່ທັນໃຫຍ່ເທື່ອ ລັກສະນະກະຍັງນ້ອຍໆ ພີ່ນ້ອງ. ອັນນີ້ກໍເປັນຖຽງໄຮ່ຂອງເຮົາເນາະພີ່ນ້ອງ ເຮົາເອົາເຄື່ອງຂອງ ເອົາຖົງຂອງເຮົາມາວາງໄວ້ທາງໃນແລ້ວເນາະພີ່ນ້ອງ. ມື້ນີ້ກໍມີແຕ່ຊິພາພີ່ນ້ອງເຮົາໄປເລາະເບິ່ງໄຮ່ເບິ່ງສວນຂອງເຮົາເນາະພີ່ນ້ອງ ເພາະວ່າເຮົາຍັງບໍ່ທັນໄດ້ເສຍຫຍ້າເທື່ອເນາະ ເພາະວ່າເຂົ້າຂອງເຮົາມັນຍັງນ້ອຍ ເພາະວ່າຄັນເຮົາເສຍຕອນນີ້ມັນກະອາດຊິໄດ້ເສຍຫຼາຍເທື່ອເນາະ ເຮົາກະຊິຈົ່ງໄວ້ໃຫ້ມັນໃຫຍ່ຂຶ້ນກວ່ານີ້ໜ້ອຍໜຶ່ງເນາະ ເຮົາກະຈຶ່ງຊິເລີ່ມເສຍຫຍ້າເນາະ. ຮອດຈຸດນີ້ກໍຖືວ່າຫາຍເມື່ອຍແລ້ວເນາະພີ່ນ້ອງ ເພາະວ່າບັນຍາກາດເຢັນໆ ມື້ນີ້ຟ້າບົດເນາະ ຝົນບໍ່ຕົກ ແລ້ວກໍບໍ່ມີແດດອີກ ຖືວ່າຝົນຕົກຫາກະເຊົາມື້ເຊົ້າເນາະ ກະເຮັດໃຫ້ຟ້າມືດຟ້າຄຶ້ມນີ້ເນາະ ຟ້າບົດ ເຮັດໃຫ້ອາກາດເຢັນໆ. ແລ້ວມີພີ່ນ້ອງ FC ຄົນໃດເດ້ເນາະ ເຄີຍເຮັດໄຮ່ເຮັດສວນຄືຂອງເຮົາເນາະ ເຄີຍຜ່ານຈຸດນີ້ກໍຢ່າລືມກົດໄລກົດແຊໃຫ້ກັນແດ່ເດີພີ່ນ້ອງ. ເອົາເນາະພີ່ນ້ອງ ເມື່ອເຮົາມາຮອດຈຸດນີ້ ເຮົາກໍໄດ້ຖ່າຍໃຫ້ພີ່ນ້ອງ FC ເຮົາໄດ້ເບິ່ງບໍລິເວນອ້ອມຮອບເນາະ ຢູ່ໃນຖຽງໄຮ່ ຫຼືວ່າຢູ່ໃນໄຮ່ຂອງເຮົາເນາະພີ່ນ້ອງ. ເຮົາກໍຊິໄດ້ພັກເຊົາໜ້ອຍໜຶ່ງແຫຼະ ຈັກໜ້ອຍເນາະ ເຮົາກໍຊິໄດ້ອອກໄປຖ່າຍໃຫ້ພີ່ນ້ອງ FC ເຮົາໄດ້ເບິ່ງບໍລິເວນໄຮ່ຂອງເຮົາເນາະ ວ່າໄຮ່ຂອງເຮົາມັນເປັນຈັ່ງໃດເນາະ ເຂົ້າງາມຫຼືບໍ່ເນາະ. ແຕ່ວ່າເຂົ້າມັນຍັງບໍ່ເຫັນດີປານໃດເນາະພີ່ນ້ອງ ເພາະວ່າ ຕົ້ນມັນຍັງນ້ອຍເນາະ ອີກປະມານ 10 ຫຼື 10 ປາຍວັນ ມັນກໍໜ້າຈະໃຫຍ່. ຕອນນັ້ນເຮົາກໍຈຶ່ງຊິໄດ້ຖ່າຍໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ. ຕອນນີ້ກໍມີແຕ່ຊິໃຫ້ພີ່ນ້ອງເຮົາໄດ້ເບິ່ງບໍລິເວນອ້ອມຮອບວ່າມັນກວ້າງສ່ຳໃດເນາະ ຫຼືວ່າມັນແຄບນ້ອຍສ່ຳໃດ ມີແຕ່ປະມານນັ້ນນະພີ່ນ້ອງ. ເອົາ ດຽວນີ້ເຮົາກະຊິໄດ້ອອກໄປເບິ່ງໄຮ່ຂອງເຮົາເນາະພີ່ນ້ອງ ວ່າມັນຊິເປັນຈັ່ງໃດເນາະ. ດຽວໄປເບິ່ງນຳກັນເລີຍພີ່ນ້ອງ. ດຽວນີ້ເນາະ ເຂົ້າຂອງເຮົາກໍກຳລັງປົ່ງອອກເນາະ ບາງຈຸດບາງຊຸມມັນກໍຍັງບໍ່ທັນອອກເທື່ອເນາະ ແຕ່ວ່າບ່ອນທີ່ວ່າດິນມັນຊຸ່ມໜ້ອຍໜຶ່ງ ມັນກໍຊິເລີ່ມອອກເນາະ ດັ່ງທີ່ພີ່ນ້ອງເຮົາເຫັນນຳກັນເລີຍ. ຢ່າງໜ້ອຍສ່ຳນີ້ເນາະພີ່ນ້ອງ ແຕ່ວ່າມັນກະຊິງາມຢູ່ເນາະພີ່ນ້ອງ ເພາະວ່າຄັນວ່າມັນໃຫຍ່ນະ ຕອນນີ້ເພາະວ່າມັນຍັງນ້ອຍເນາະ ເຮົາບໍ່ຮູ້ວ່າມັນຊິງາມຫຼືບໍ່ເນາະ. ລັກສະນະກະຊິປະມານນີ້ແຫຼະ. ໄຮ່ຂອງເຮົາມັນກະບໍ່ກວ້າງປານໃດເນາະພີ່ນ້ອງ ເພາະວ່າເຮົາເຮັດປະມານສອງເປົາເນາະ ເຮົາໃສ່ແນວເຂົ້າທີ່ວ່າເຮົາໃສ່ໃນປູກຢູ່ໃນໄຮ່ນີ້ປະມານສອງເປົາປາຍເນາະ ບໍ່ຫຼາຍແລະກະບໍ່ໜ້ອຍເນາະ ພໍເຮັດລອນເຮັດໄດ້ຢູ່ສ່ຳນີ້. ຖ້າວ່າເຮົາເຮັດກວ້າງກວ່ານີ້ເນາະ ບາງທີເຮົາອາດຊິບໍ່ລອນເນາະ ເວລາຫຍ້າມັນຂຶ້ນ ມັນຂຶ້ນຫຼາຍພີ່ນ້ອງ ເຮົາເສຍຫຍ້າມັນອາດຊິບໍ່ທັນ. ເຮົາກໍເລີຍເຮັດແບບພໍພຽງຄວາມສາມາດຂອງເຮົາວ່າຊັ້ນຊະເນາະ. ລັກສະນະກະຊິອອກຢູ່ປະມານນີ້. ຖ້າວ່າເນາະ ຄົນໃດທີ່ວ່າເຄີຍເຮັດ ເຄີຍຜ່ານຈຸດນີ້ກະຄອມເມັນໃຫ້ກັນແດ່ເດີພີ່ນ້ອງ ວ່າທາງບ້ານຂອງພີ່ນ້ອງ FC ເຮົາເຮັດຈັ່ງໃດຢູ່ຈັ່ງໃດເນາະ. ຊ່ວຍຄອມເມັນ ຊ່ວຍກົດໄລກົດແຊໃຫ້ກັນແດ່ເດີ. ລັກສະນະກະຊິປະມານນີ້ແຫຼະເນາະພີ່ນ້ອງ ເພາະວ່າມັນຄ່ອນຂ້າງຊັນຫຼາຍເດ້ພີ່ນ້ອງ ເພາະບໍ່ມີທົ່ງພຽງນະ ມີແຕ່ຜາຊັນຈັ່ງຊີ້ແຫຼະ. ທາງນີ້ເຂົ້າກໍກຳລັງຂຶ້ນເນາະພີ່ນ້ອງ ເພາະວ່າທາງນີ້ດິນມັນຊຸ່ມໜ້ອຍໜຶ່ງນະ ກຳລັງຂຶ້ນ ກຳລັງອ່ອນໆຢູ່ ຍັງບໍ່ທັນໃຫຍ່ປານໃດເນາະ. ຢູ່ພາຍໃນໄຮ່ຂອງເຮົາກໍມີໜໍ່ໄມ້ເນາະພີ່ນ້ອງ ກຳລັງຂຶ້ນ ກຳລັງປົ່ງ. ດວງນີ້ກໍບັກໃຫຍ່ໆ ແຕ່ວ່າເຮົາຊິບໍ່ເອົາເນາະພີ່ນ້ອງ ເພາະວ່າກິນໜໍ່ໄມ້ຫຼາຍມື້ແລ້ວເນາະ. ເຮົາ ມື້ໜ້າເນາະ ຄັນວ່າເຮົາຢາກຕອນໃດ ເຮົາຈຶ່ງຄ່ອຍມາເກັບເອົາເນາະ. ລັກສະນະກະຊິອອກປະມານນີ້ແຫຼະພີ່ນ້ອງ ບໍ່ກວ້າງປານໃດ ກະພໍເຮັດພໍລອນຢູ່ສ່ຳນີ້ນະ. ເອົາເນາະພີ່ນ້ອງ ເມື່ອວ່າເຮົາໄປເລາະເບິ່ງ ໄປຖ່າຍໃຫ້ພີ່ນ້ອງ FC ເຮົາໄດ້ເບິ່ງໄຮ່ຂອງເຮົາແລ້ວ ເຮົາກໍຊິໄດ້ຍ່າງຂຶ້ນເມືອຢູ່ໃນຖຽງໄຮ່ເນາະ ພັກຜ່ອນ ມາເບິ່ງແຕ່ລະຈຸດ ແຕ່ລະຈຸດມາກໍ ປາ ເມື່ອຍແລ້ວເນາະ ເຮົາກໍຊິໄດ້ເມືອເນາະ ໄປຢູ່ພັກຜ່ອນຢູ່ຖຽງໄຮ່ຂອງເຮົາ. ພີ່ນ້ອງ ເມື່ອເຮົາກຳລັງຍ່າງເມືອ ຊິເມືອຖຽງໄຮ່ນະ ມາເບິ່ງຈຸດນີ້ປະ ມາເຫັນເຂົ້າ ທາງນີ້ເຂົ້າເລີ່ມອອກແລ້ວເນາະພີ່ນ້ອງ ກຳລັງງາມເນາະ ກຳລັງອອກຂຶ້ນງາມໆ ແຕ່ວ່າມັນຍັງບໍ່ທັນໃຫຍ່ ບໍ່ທັນສູງເທື່ອເນາະ ລັກສະນະກໍຍັງນ້ອຍເນາະ ແຕ່ວ່າມັນອອກຫຼາຍຢູ່ແຖວນີ້ນະ ເພາະວ່າດິນມັນຄ່ອນຂ້າງຊຸ່ມເນາະ ດິນອ່ອນ ດິນຊຸ່ມ ມັນກໍເລີຍປົ່ງຂຶ້ນໄວເນາະ. ເອົາ ພີ່ນ້ອງ ສຳລັບການໄປເບິ່ງໄຮ່ເບິ່ງສວນຂອງເຮົາໃນມື້ນີ້ກໍຖືວ່າໄດ້ສຳເລັດເທົ່ານີ້ເນາະພີ່ນ້ອງ. ເອົາເປັນວ່າມື້ໜ້າເນາະ ຄັນວ່າເຮົາໄດ້ໄປ ເຮົາກໍຊິໄດ້ຖ່າຍໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ ວ່າເຂົ້າໄຮ່ຂອງເຮົາມັນຊິໃຫຍ່ຂຶ້ນສ່ຳໃດເນາະ. ກໍຢ່າລືມຕິດຕາມຕອນຕໍ່ໄປກັນເດີພີ່ນ້ອງ. ແລະສຸດທ້າຍນີ້ເນາະພີ່ນ້ອງ ເຮົາກໍຂໍຝາກຊ່ອງອີກຄືເກົ່າຄືເດີມແຫຼະພີ່ນ້ອງ. ຖ້າຫາກວ່າຄົນໃດທີ່ວ່າຮັກມັກວິຖີຊີວິດການດຳລົງຊີວິດຢູ່ໃນເຂດຊົນນະບົດເນາະ ຫຼືວ່າເຄີຍຜ່ານຢູ່ໃນຈຸດນີ້ມາແລ້ວເນາະ ກະຄິດຮອດບ້ານເກີດເມືອງນອນຂອງຕົວເອງ ກະຢ່າລືມກົດໄລກົດແຊກົດຕິດຕາມໃຫ້ກັນແດ່ເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າເນາະ. ສຳລັບມື້ນີ້ກະຂໍກ່າວຄຳວ່າ ສະບາຍດີ.